ປີໜຶ່ງໄດ້ຈັກສອບ? ໂອ້ຍ 10 ປາຍ 14 15 ໝ່ອງນີ້ແຫຼະ. ມັນຊິກຸ້ມຢູ່ບໍ່ລະ? ບໍ່ກຸ້ມແລ້ວ ບໍ່ກຸ້ມໄດ໋ ໝົດຄູ່ປີ. ເອົາ ຄັນເບິດແລ້ວຊິເຮັດແນວໃດ? ເຮັດແນວໃດເບິດນະ? ໝົດແລ້ວກະມີຜູ້ໃດຮັບຈ້າງ ໄປຮັບຈ້າງເຊຫຍ້າເພີະຫຍ້າເມັນໝູ່ ແລ້ວໝູ່ເອົາເຂົ້າເຮີ ແລ້ວກະໄດ້ກິນອັນນັ້ນ. ເຄີຍບໍ່ໄປຫາຂໍ ຂໍເຂົ້ານີ້? ບໍ່ໄດ້ເຄີຍ ຄຳຂໍກໍມີເງິນຍັງຂໍໄດ້ ໂອ້ ຂໍແຕ່ຊື່ຂໍບໍ່ໄດ້. ເຄີຍຢູ່ບໍ່? ເຄີຍໄຫ້ຜູ້ດຽວ? ຮະ? ໄຫ້ຜູ້ດຽວເຄີຍຢູ່ບໍ່? ໄຫ້ຜູ້ດຽວບໍ່? ເອີ ມັນອຸກ ອຸກບໍ່ມີ. ດຽວນີ້ອຸກໃຈຫຍັງຫຼາຍທີ່ສຸດດຽວນີ້? ອຸກບໍ່ມີເງິນ. ຄືວ່າຊັ້ນ? ບໍ່ມີເງິນ ຊື້ ບໍ່? ເຢີະຫຍັງກໍລູກນະເຢີະນະແມ່ ເຢີະເຂົ້າໜົມ ເອົາໃຊ້ບາດນີ້ ໄປຕິດໜີ້ພັດບໍ່ມີອັນເຮີ. ແລ້ວຄິດຈັ່ງໃດຈຶ່ງຄືວ່າໄຫ້ບາດນີ້? ຈິດໃຈຕອນນັ້ນເປັນຈັ່ງໃດຕອນນັ້ນ? ມັນອຸກບໍ່ມີ ລູກເບິ່ງປະໝູ່. ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ ເຈົ້າຢາກໃຫ້ເພິ່ນຊ່ວຍຫຍັງຫວາ? ໂຢ ຊ່ວຍຜ້າຊ່ວຍແພ ຊ່ວຍເຂົ້າແນວຊິໄດ້ກິນ ຊິນເຊີແພ. ໂຕນີ້ບໍ່ສຳຄັນເນາະ. ສຳຄັນທີ່ສຸດເນາະ ເສື້ອເນາະ ເສື້ອເຈົ້າກໍມີແຕ່ເທົ່ານີ້ເນາະ. ເທົ່ານີ້ ມີແຕ່ເກົ່າເດ້ ພີ່ນ້ອງເອີຍ. ເກົ່າ ມັນບໍ່ມີເງິນຊື້ ແລ້ວກໍເຂົ້າອີກຢູ່. ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ພົບພໍ້ກັບບ່າວຈິດຄືເກົ່າເນາະ. ເອົາ ບ່າວຈິດຂໍກາບທັກທາຍສະບາຍດີ FC ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ. ຟ້າລົມຝົນຕົກແບບນີ້ເດີ ພີ່ນ້ອງເດີ ຊິໄດ້ຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງຂອງທາງ ອັນນ່າ ແມ່ປ້າຂອງທາງນ້ອງບຸນຕາເພິ່ນແລ້ວ ອັນນີ້ພີ່ນ້ອງເອີຍເນາະ. ມືດຟ້າມືດຝົນມາໄດ້ ພີ່ນ້ອງເອີຍ. ປາໂຈ້ ມາຍາມຟ້າຍາມຝົນກໍຈະເປັນຈັ່ງຊີ້ແຫຼະເນາະ. ຖືວ່າມື້ນີ້ພີ່ນ້ອງເນາະ ຫຼັງຈາກວ່າບ່າວຈິດເນາະ ເອົາເຄື່ອງເອົາຂອງ ເອົາເຂົ້າເອົານ້ຳເນາະ ເອົາມາໃຫ້ກັບທາງ ອັນນ່າ ແມ່ປ້າເພິ່ນແຫຼະ ພໍດີ ພໍດີ ພີ່ນ້ອງເອີຍເນາະ. ທາງຊາວບ້ານເນາະ ບ້ານນີ້ແຫຼະ ພີ່ນ້ອງເອີຍ ເພິ່ນເຫັນແລ້ວເພິ່ນຢາກແນະນຳວ່າຊັ້ນ ມີຄອບຄົວໜຶ່ງເດີລູກເອີຍ ລອຍເອີຍເນາະ. ພາສາຜູ້ໄທເພິ່ນຈະວ່າແນວນີ້ແຫຼະ ໄປເບິ່ງແດ່ວ່າຊັ້ນ ຢູ່ກັນສອງຄົນແມ່ລູກ ແມ່ຮ້າງ ຫຼືວ່າແມ່ໝ້າຍ ພີ່ນ້ອງເອີຍເນາະ. ອັນນີ້ກໍຊິຂໍອະນຸຍາດໄປຖາມໄຖ່ ມີລູກຜູ້ຊາຍນ້ອຍໆດອກພີ່ນ້ອງເນາະ ແລ້ວກໍຢູ່ເຮືອນນ້ອຍໆທີ່ບໍ່ມີໄຟຟ້ານີ້ເດ້ພີ່ນ້ອງເດີເນາະ. ກໍຊິປະມານນີ້ແຫຼະ ໄປຊະເນາະ. ດຽວຊິພາພໍ່ແມ່ພີ່ນ້ອງ FC ຂຶ້ນໄປເບິ່ງໄປຊົມເນາະ ຢູ່ທີ່ເຮືອນເພິ່ນເດີພີ່ນ້ອງເດີ. ກະຊິຢູ່ໃນລັກສະນະແບບນີ້ແຫຼະພີ່ນ້ອງເອີຍ. ເຮີ້ຍ ເບິ່ງ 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 ຂໍອະນຸຍາດຂຶ້ນເທິງເຮືອນເດີເອື້ອຍເດີ. ເອົາ ສະບາຍດີ ສະບາຍດີ. ດູ ຂໍອະນຸຍາດນັ່ງນຳຈັກໜ້ອຍ. ແມ່ນຫຍັງອັນນັ້ນນະ? ອັນນັ້ນລູກໄມ້ ອັນລູກໄມ້. ຮະ? ຮະ? ໄປໃສ? ອັນນີ້ນ້ຳກະຊາມນັ້ນ. ເອີ ອັນເປີະລູກໄມ້. ເປີະໜໍ່ໄມ້. ເອີ ກາບລູກໄມ້ນະ. ຊິເຮັດຫຍັງ? ແກງໜໍ່ໄມ້ບໍ່? ຕົ້ມ ຕົ້ມໜໍ່ໄມ້. ເອີ ຕົ້ມໜໍ່ໄມ້ແກງ. ເອີ ໂອ້ ໂຕ ເບິ່ງ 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 ພີ່ນ້ອງເອີຍ ຂໍອະນຸຍາດບັດຄຳນຳຫຼາຍໆ. ເອົາ ຂໍອະນຸຍາດຖາມຊື່ອີກເທື່ອເກາະ ຊື່ຫຍັງໃດເກາະ? ຊື່ສົງກາ. ສົງກາ. ເອີ ຈັກປີແລ້ວ? ບໍ່ຈັກ ອັນນີ້ຊື່ ບໍ່ຈື່ອາຍຸບໍ່? ບໍ່ຈື່. ບັກຫຳ ບໍ່ຈື່. ຊື່ວ່າໃດເຈົ້ານະ? ມົງກົດ. ທ້າວມຸງ. ເອີ ທ້າວມົງກົດ. ສົງກາ ມົງກົດ. ເອີ ຈັກປີແລ້ວ? ຊິມົງ 8 ປາຍ. 8 ປາຍ. ເອີ ລາວເກີດເດືອນ 7 ປີ 2018. ຫາ ໄລ່ເບິ່ງ ບັດລູກບັດຄືວ່າຈື່ເນາະ. ຈື່ລູກ ຂ້ອຍນະ ຂ້ອຍບໍ່ຈື່. ຂ້ອຍລະບໍ່ຈື່. ບໍ່ຈື່ຂ້ອຍນະ ຂອງແມ່ກໍບໍ່ມີ. ແມ່ກໍຕາຍແຕ່ຍັງນ້ອຍພຸ້ນ. ເຈົ້ານະ ແມ່ບໍ່ຮູ້. ເອີ ເຈົ້າຢູ່ນຳໃຜຊັ້ນ? ຢູ່ນຳ ຕະກີ້ນະກໍຢູ່ນຳນ້ອງ. ນ້ອງກໍເອົາລູກເອົາເມຍແລ້ວ ແລ້ວຂ້ອຍນະກໍເອົາຜົວ ເອົາຜົວແລ້ວອໍເຮີແລ້ວ ຜົວກໍປະບັດນີ້. ຜົວປະ. ຜົວປະແລ້ວກໍຢູ່ ເປັນແມ່ຮ້າງລູກໜຶ່ງ. ເປັນແມ່ຮ້າງ ລູກໜຶ່ງບັດນີ້. ກໍໄດ້ລູກໜຶ່ງ ມັນ ຫາໄດ້ແລ້ວມັນເຊໄດ້ ມັນເຊ ມັນຕົກຢູ່ສີ່ຄົນລູກຂ້ອຍນະ. ໄປທາງໃດເບິດລູກນະ? ຫາມັນບໍ່ຍັງ ມັນເຊ. ກໍໄດ້ເຫຼືອຜູ້ດຽວນີ້. ເອີ. ໂອ້. ຂ້ອຍລ້ຽງລູກບໍ່ເປັນ. ໂອ້ ຊ່ຳນີ້ແຫຼະຍັງວ່າລ້ຽງລູກບໍ່ເປັນຢູ່. ເອີ ມັນເຊໄດ້ເລີຍ ມັນເຊໄດ້ເລີຍ ເຊເກີດມາແລ້ວມັນອັນນັ້ນໂລດອັນນັ້ນ. ມັນເຊ. ເອີ ແລ້ວຍັງເຫຼືອຜູ້ດຽວ. ໂອ້ ຜົວນະເປັນຈັ່ງໃດຄືບໍ່ຢູ່ນຳ? ໂອ້ ເພິ່ນປະນີ້ແລ້ວ ມັນເຮັດແນວຄູ່ມື້ນີ້ນັ້ນແຫຼະ. ກິນຢາບ້າ. ອ້າວ ຜົວຫັ້ນໃດ໋. ກໍແລ້ວມີເງິນຊື້. ໃຜປະໃຜບາດ? ເຈົ້າປະລາວ? ບໍ່ແລ້ວ ຂ້ອຍໄປປະ ຂ້ອຍກໍຢູ່ເຮືອນຂ້ອຍ ລາວປະລະຢູ່ນີ້. ຂ້ອຍພັດຢູ່ທີ່ນີ້ ໄປໃຊ້ເຮືອນຢູ່ນີ້. ເຮືອນຢູ່ນີ້. ແຕ່ວ່າອັນນີ້ນະສ້າງກັນກັບລູກກັບຜົວນີ້. ເອີ. ແຕ່ວ່າຜົວໄປທາງແຖວມັນບໍ່ດີກໍເລີຍ ເອົ້າ ແຍກທາງກັນໄປ. ເຮີ ທ້າວມົງກົດ ເຈົ້າຮຽນຢູ່ບໍ່ລະ? ຮະ. ຮຽນເຮົາປີໜຶ່ງແຫຼະ ໂຍເນາະ ຮ້ານພັດຢູ່ເຄີເຂົ້າໜົມ. ເອີ. ແລ້ວແມ່ເງິນ ແມ່ເງິນລະຊິມາແຕ່ໃສແມ່ນະ ໄປຂາຍຫຍັງ ໄປ ໄປຫາຫຍັງ ຫຍ້າ ໃຫ້ອອກກ່ອນ. ບໍ່ແມ່ນອອກແຫຼະ ບໍ່ມີເງິນເຮີແຫຼະ ບໍ່ເຮົາ ຂໍຢູ່ແຕ່ລະມື້ ຂ້ອຍພັດບໍ່ມີ. ເອີ ບໍ່ມີເງິນ. ເອີ ບໍ່ມີເງິນເຮີນຳແມ່ ເຂົ້າໜົມເທົ່ານັ້ນເທົ່ານີ້ແຫຼະ ເອົາມາແຕ່ໃສ? ໂອ້ຍ ໄປຂາຍຫຍັງ ແລ້ວມັນບໍ່ເຮົາ ບໍ່ມີເງິນເຮີ. ມັນບໍ່ເຮົາເນາະ. ບໍ່ມີເງິນເຮີ ຂ້ອຍນະ ຊື້ແປ້ງນົວກໍຍັງທາງຍາກແລ້ວ ບັດຊິເອົາເຮີລູກອີກນະບໍ່ມີ. ໂອ້. ຂ້ອຍນະ. ບັດນີ້ຢູ່ກັບລູກມາສອງຄົນນີ້ຈັກປີແລ້ວເຈົ້ານັ້ນ? ນີ້ສອງຄົນນີ້ຢູ່ສູ້ກັນມາຈັກປີແລ້ວນີ້? ຈັກ ບໍ່ 4 ກໍ 5 ປີ ໝ່ອງນີ້. ຢູ່ສອງຄົນມານີ້ 5 ປີແລ້ວ. ກໍບໍ່ 4 ປີແລ້ວ 5 ໝ່ອງນີ້ແຫຼະ ຂ້ອຍຢູ່ກັບລູກນີ້ລະ. ເຮັດຢູ່ເຮັດກິນແນວໃດຊະບາດນີ້ ຢູ່ສອງຄົນອ່ອນຕອນອ່ອນຕອນແບບນີ້? ກໍຢູ່. ບໍ່? ຮະ? ຢູ່ໄປແບບນີ້ແຫຼະຕິ? ບັດເຂົ້ານ້ຳຊ້ຳປາເດ້ ຈະເອົາມາແຕ່ໃສ? ເຮັດນາ. ເຮັດນາ. ເອີ ເຮັດ ດຳໄຮ່ດຳນາ ດຳກັບນ້ອງ ນ້ອງພາເຮັດ ພາໄປໄຮ່ນານະ ນ້ອງຂາດນ້ອງໄທເຮີແຫຼະດຳ. ປັນກັນເຂົ້ານະ? ບໍ່ ເອົາຂອງໃຜຂອງມັນ ເງິນນ້ຳມັນນະຂ້ອຍຊື້. ໂອ້ ເຂົາເຈົ້າມາໄຖໃຫ້. ເອີ. ປີໜຶ່ງໄດ້ຈັກສອບ? ໂອ້ຍ 10 ປາຍ 14 15 ໝ່ອງນີ້ແຫຼະ. ມັນຊິກຸ້ມຢູ່ບໍ່ລະ? ບໍ່ກຸ້ມແລ້ວ ບໍ່ກຸ້ມໄດ໋ ໝົດຄູ່ປີ. ເອົາ ຄັນເບິດແລ້ວຊິເຮັດແນວໃດ? ເຮັດແນວໃດເບິດນະ? ໝົດແລ້ວກະມີຜູ້ໃດຮັບຈ້າງ ໄປຮັບຈ້າງເຊຫຍ້າເພີະຫຍ້າເມັນໝູ່ ແລ້ວໝູ່ເອົາເຂົ້າເຮີ ແລ້ວກໍໄດ້ກິນອັນນັ້ນ. ເຄີຍບໍ່ໄປຫາຂໍ ຂໍເຂົ້ານີ້? ບໍ່ໄດ້ເຄີຍ ຄຳຂໍກໍມີເງິນ ຍັງຂໍໄດ້. ໂອ້ ຄຳຂໍແຕ່ຊື່ຂໍບໍ່ໄດ້ ໄດ້. ກໍມີເຄື່ອງຂອງໄປແລກນະໄດ້. ເອີ ຄຳມີເງິນນີ້ ມີເງິນກໍໝູ່ຈະໄດ້ຊອບຊ່ຳນັ້ນຊ່ຳນີ້. ບໍ່ມີເງິນໄປເຮີເຂົ້າ ເຂົາກໍບໍ່ໄດ້ເຮີເຂົ້າ. ເຄີຍຢູ່ບໍ່ພາລູກອົດເຂົ້ານີ້ ເຄີຍຢູ່ບໍ່? ຮະ? ເຄີຍຢູ່ບໍ່ພາລູກອົດເຂົ້າ? ບໍ່ເຄີຍ ກິນຄູ່ເທື່ອ. ຍ້ອນເຮົາສູ້ເນາະ. ບໍ່ອົດຈັກເທື່ອ. ໂອ້ ເກັ່ງອີ່ຫຼີເຈົ້າເນາະ. ກິນຄູ່ມື້ເຂົານະ ຄຳວ່າບໍ່ມີກໍໄປຫານຳໝູ່ ກໍໄປໃຊ້ໜີ້ໝູ່ ໄປເຊຫຍ້າເຊຂາເຮີໝູ່ ແລະໝູ່ເອົາເຂົ້າເຮີ ບໍ່ອົດ ອົດເຂົ້າໜ້ອຍເຖີ ອົດບໍ່ໄດ້ໄດ໋. ອົດບໍ່ໄດ້. ບໍ່ໄດ້. ຢ່າວ່າຫາບໍ່ທ່ວງບໍ່ທັນຊັ້ນດອກຫວາ. ບໍ່. ເອີ ກໍຖືວ່າສາມາດ ເຖິງຊິບໍ່ຫຼາຍ ແຕ່ວ່າໄດ້ກິນຢູ່ເນາະ. ໄດ້ກິນເຮົາ ແຕ່ວ່າຫາຊ່ຳ ຫາຊ່ຳຫາໄດ້. ໂອ້. ກິນຊ່ຳຫາໄດ້. ກິນຊ່ຳຫາໄດ້. ເອີ ແບບວ່າເຮົາບໍ່ມີຫຍັງເລີຍ ໄປຫານຳໝູ່ແຫຼະ ໄປເຊຫຍ້າເຮີ ແບບວ່າໄປກົ້ນ ໄປເຊຫຍ້າເພີະຫຍ້າມັນນະນະ. ແລ້ວກໍເປັນສອງມື້ ຕໍ່ເຂົ້າສອບໜຶ່ງ ສອງມື້ນະ. ສອງມື້ ຕໍ່ສອບໜຶ່ງ. ເອີ ໄປ. ແລະຍັງຫຼາຍບໍ່ເຂົ້ານັ້ນ? ຮະ? ບໍ່ຫຼາຍ. ຍັງຊ່ຳໃດ? ແຕ່ວ່າ ກໍໄດ້ກິນປະມານຈັກມື້ເຂົ້ານະ? ໂຢ ກໍເຫິງແດ່ນະແລ້ວ. ຫາໄວ້ເນາະ. ດີແລ້ວ ສູ້ໆເນາະ. ກະອັນນີ້ກະຖືວ່າ ອັນນີ້ບໍ່ປະຕູເຮືອນນະ? ເອີ. ໂອ້ຍ ເອົາຜ້ານີ້ເຮັດເນາະ. ບໍ່ມີ ເຮັດບໍ່ເປັນ. ແຕ່ວ່າຝົນຕົກມານີ້ເປັນຈັ່ງໃດເອື້ອຍ? ຮະ? ເປັນພັດມັນພະລາ ປຽກບໍ່? ເອີ ມັນມາທາງນີ້ ເຕະໄດ້ ເຕະໄດ້. ໂອ້. ມັນທາງນີ້ມັນບໍ່ໄດ້ໃຊ້ແບບນີ້ ມັນບໍ່ມີ ທວນເນາະ. ແບບນີ້ ອັນບໍ່ມີ ຫຍ້າບໍ່ພໍ. ເຮັດມາເຫິງແລ້ວບໍ່ເຮືອນຫຼັງນີ້? ເອີ ເຮັດແຕ່ເອົາໂພພຸ້ນ. ແຕ່ເອົາໂພເນາະ. ເຮືອນໃຜຊະໂຕນັ້ນ? ເຮືອນເອື້ອຍຂ້ອຍອັນນັ້ນນະ. ກໍສະໄຕດຽວກັນເນາະ. ເອີ ສະໄຕດຽວກັນຫັ້ນລະ ເພິ່ນມີໂພ. ອັນນີ້ວ່າເພິ່ນມີຜູ້ເຕັ້ນຜູ້ແລ່ນແດ່ເນາະ. ລາວມີລູກມີຜົວ ອັນນີ້ນະ ພັດມີລູກຍັງນ້ອຍ. ຂ້ອຍບໍ່ມີຜົວ ໄປຕາຍດຽວຫາ ແຕ່ວ່າຜົວກໍຊ່ຳຜົວ. ເຄີຍຢູ່ບໍ່ ເຄີຍໄຫ້ຜູ້ດຽວ? ຮະ? ໄຫ້ຜູ້ດຽວເຄີຍຢູ່ບໍ່? ໄຫ້ຜູ້ດຽວບໍ່? ມັນອຸກ ອຸກບໍ່ມີ. ດຽວນີ້ອຸກໃຈຫຍັງຫຼາຍທີ່ສຸດດຽວນີ້? ອຸກບໍ່ມີເງິນ. ຄືວ່າຊັ້ນ? ບໍ່ມີເງິນ ຊື້ ບໍ່? ເຢີະຫຍັງກໍລູກນະເຢີະນະແມ່ ເຢີະຂະໜົມ ເອົາໃຊ້ບາດນີ້ ໄປຕິນນີ້ພັດບໍ່ມີອັນເຮີ. ແລ້ວຄິດຈັ່ງໃດຈຶ່ງຄືວ່າໄຫ້ບາດນີ້? ຈິດໃຈຕອນນັ້ນເປັນຈັ່ງໃດຕອນນັ້ນ? ມັນອຸກບໍ່ມີ ລູກເບິ່ງປະໝູ່. ລູກນະເບິ່ງປະໝູ່ ໝູ່ກິນ ລູກຂ້ອຍພັດໃບກິນບໍ່ມີ. ເຫັນແລ້ວກໍບາບລູກມັນ. ເຮັດບາບແລ້ວ ຊິໄປດາວພັດຢ້ານໝູ່ບໍ່ເຮີ ແນວໄປຕິດໜີ້ຕິດຫຍັງພັດ ເຮີແຕ່ອັນນະ ບໍ່ແລ້ວຈຶ່ງເຮີນະເງິນ ຊິເລີຍຊິເອົາມາແຕ່ໃສ ຊິໄປເຮີໝູ່ນະ ແລ້ວບໍ່ກິນ ມັນບໍ່ມີ ເຮັດບາບຢູ່ ຫາແຕ່ວ່າບໍ່ມີອັນເຮີ ຂ້ອຍນະ ບໍ່ມີອັນເຮີລູກ ຊົງເຊີກະເກົ່າຢູ່ນີ້ກໍ ເປັນຈັ່ງໃດນີ້ ເປັນຈັ່ງໃດ? ທັງແມ່ທັງລູກເລີຍ ເສື້ອຜ້າ ເອົາ ເປັນຈັ່ງໃດຕອນນີ້? ມັນບໍ່ມີ ເທົ່ານີ້ບໍ່? ບໍ່ມີເງິນຊື້ ເສື້ອໃໝ່ມີຢູ່ບໍ່ຊັ້ນ? ເສື້ອໃໝ່ ເສື້ອໃໝ່ກໍບໍ່ມີ. ບໍ່ມີ ເງິນຊື້ກໍບໍ່ມີ. ເອີຍ ແຕ່ຂ້ອຍນະທຸກຍາກຍ້ອນມັນບໍ່ມີໃດ ໄດ້ເທື່ອໄປຮັບຈ້າງດຳມືດຳໃດ ພັດແມ່ຂະໜົມ ເກືອບຮາດອີກ. ບັກຫຳເດ້ຊັ້ນ ເສື້ອໃໝ່ກໍບໍ່ມີຄືກັນນີ້ ຮະ ເທົ່ານີ້ບໍ່? ບໍ່ມີ ອັນນີ້ນະກໍດີ. ເກີບເດ້ ພາກັນໄດ້ເບິດທຸກຄົນໄດ້ລະວ່າ ເດ້ ຖືຢູ່ ນັ້ນນະເດ້ ຫາເທົ່ານັ້ນແຫຼະ ເກີບເນາະ. ເທົ່ານັ້ນແຫຼະ ເຮົາກໍໂຢຊື້ຄູ່ໜຶ່ງມັນ 50 ຜູ້ ອັນຊາດແດງອັນນັ້ນນະ 70 ຄູ່ໜຶ່ງເປັນ 70 ພັນ. ຟືນໄຟເດ້? ຟືນໄຟບໍ່ມີ. ເຮັດແນວໃດ ເຈົ້າໄຕ້ຫຍັງຊັ້ນ? ໄຕ້ໂຄມ. ເອົາໂຄມເອົາ. ຊື້ໂຄມຜູ້ລະໂຫ ຊື້ໂຄມຜູ້ລະໂຫ. ລູກຂ້ອຍອັນໜຶ່ງ ແລະຂ້ອຍອັນໜຶ່ງ ລູກຂ້ອຍຢູ່ໄປການ ໄປຍິງແຖວທົ່ງການເຂດການຫຍັງນັ້ນນະ. ບັກຫຳກໍໄປຫາກ້ານໄດ້ບໍ່? ໄປ ໄດ້ຢູ່ ໄດ້ ເຮັດຫຍັງນະພໍໄດ້ກິນ. ເບິ່ງ ຊິລອງຖາມເບິ່ງ ບັກຫຳເດີ ປາກັນ. ບັກຫຳນີ້ສາມາດຫາກິນຫຍັງແດ່ໄດ້ຫຳ? ຂຸດກົບໄດ້ຢູ່ບໍ່? ບໍ່ໄດ້ ບໍ່ເຄີຍຂຸດ. ບໍ່ເຄີຍຂຸດ. ກະປູເດ້? ໄດ້ ກະປູກະໄດ້. ຫາກ້ານນີ້ ຫາກ້ານຫຍັງໄດ້ຫະ? ເອົ້າ ອວຍມາຫາບ່າວພີ້. ກ້ານນົກ. ເອົ້າ ເຂດ ຫາກ້ານເຂດພ້ອມ. ກ້ານເຂດ ກົບເນາະ. ໜູ. ໂອ້ ໄປຫາກ້ານໜູກໍເປັນເວີຍ. ຫາກ້ານຕາມມື້ນີ້ນັ້ນແຫຼະ ໜູກິນເຂົ້າກິນຫຍັງນັ້ນແຫຼະ ບໍ່ຢູ່. ບັກຫຼ້ານີ້ຢາກໄດ້ຫຍັງຫຳ ຫຼາຍທີ່ສຸດຫຳ? ເບິ່ງເດີ ຊິຖາມເພິ່ນເອງ. ຢາກໄດ້ລົດ. ຢາກໄດ້ລົດ. ລົດຫຍັງ? ລົດຖີບ. ໂອ້ ລົດຖີບບໍ່? ຢາກໄດ້ລົດຖີບ. ບໍ່ມີເງິນຊື້. ມີເງິນຊື້ ລະດັບລ້ານປາຍພຸ້ນ ລົດຖີບກໍເອົາມາແຕ່ຊື້ ເງິນຊື້ຊິລ້ານປາຍ 500 ແດງກໍບໍ່ມີ. ຍອມມັນບໍ່ມີຫຍັງວ່າ ໝົດເທົ່ານີ້ແຫຼະ ອັນທຸກຍາກ ອັນບໍ່ມີນະ ໄປບໍ່ເຫັນ. ສົມມຸດວ່າໄດ້ລົດຖີບມານີ້ ຊິປະໄວ້ໃສບັດນີ້? ຊິປະໄວ້ໃສລົດຖີບນີ້? ຊິປະໄວ້ຕາລ່າງບໍ່? ເອົາຂຶ້ນໄວ້ເຮືອນພີ້ແຫຼະ. ເອົາຂຶ້ນເອົາລົງມັນຊິໄດ້ຂຶ້ນໄດ້ຢູ່ບໍ່ລະ? ເອົາໄວ້ຕາລ່າງພັດຢ້ານຄົນເອົາ. ຢ້ານຄົນເອົາ. ເອົາ ຄົນລັກຄົນຫຍັງ ປັບເຮົານອນດີ ເຮົາຫຼັບດີ. ຍັງບໍ່ເຄີຍມີບໍ່ລົດຖີບນະ? ບໍ່ມີ. ຕັ້ງແຕ່ລູກໃຫຍ່ມານີ້ຍັງບໍ່ເຄີຍມີລົດຖີບໃຫ້ລູກບໍ່? ມີຢູ່ບໍ່? ມີເທື່ອໜຶ່ງມັນຮ້າງແຫຼະ. ເທື່ອດຽວນະ. ມີເທື່ອດຽວ. ແຕ່ຍັງນ້ອຍພຸ້ນ ແລ້ວກໍໃຫຍ່ມານີ້ກໍບໍ່ມີ ບໍ່ມີເງິນຊື້. ບັກຫຳ ຈະໄດ້ໂທລະສັບນີ້ກໍເວົ້າຢູ່ບໍ່ຢານີ້ກໍບໍ່ມີເງິນຊື້ກໍບໍ່ໄດ້. ເຈົ້າໄດ້ໃສ ຍັງບໍ່ມີບໍ່? ບໍ່ມີໂທລະສັບກະ ລູກຂ້ອຍກໍຈະໄດ້ຢູ່ ແຕ່ບໍ່ມີເງິນຊື້. ໄປຫຼິ້ນນຳໝູ່ນີ້ກໍເບິ່ງຂອງໝູ່ ບໍ່ມີເງິນ ບໍ່ມີເງິນ ທຸກຍາກ ຫຍັງວ່າຊື້ມັນກໍທຸກ. ແລ້ວຊິຂາຍຫຍັງ? ໜ້າດຳເຫີກໍເອັດກໍບໍ່ກຸ້ມ ປານຊິຂາຍຊື້ເອີລູກເສຍແລ້ວຊິກິນຫຍັງ? ແຕ່ວ່າຄືເຈົ້ານີ້ ເຈົ້າວ່າມັນຫຍັງສຳຄັນທີ່ສຸດກັບເຈົ້າຕອນນີ້ອະ? ຫື? ສຳຄັນທີ່ສຸດກັບເຈົ້າຕອນນີ້ແມ່ນຫຍັງ? ທີ່ວ່າມັນບໍ່ມີຢູ່ດຽວນີ້ອະ ມັນບໍ່ມີຢູ່ປັດຈຸບັນນີ້ ມັນຫຍັງສຳຄັນທີ່ສຸດ? ຖ້າຫາກເລືອກໄດ້ນີ້ ເຈົ້າຊິເລືອກຫຍັງ? ເອົາ ສົມມຸດວ່າມັນບໍ່ມີເລີຍ ມັນມີໃຫ້ເລືອກ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ ເຈົ້າຈະໃຫ້ເພິ່ນຊ່ວຍຫຍັງຫວາ? ໂຢ ຊ່ວຍພາຊ່ວຍແຜ່ ຊ່ວຍເຂົາແນວຊິໄດ້ກິນ. ຊິນເຊີແຜ່. ໂຕນີ້ບໍ່ສຳຄັນເນາະ. ສຳຄັນທີ່ສຸດເນາະ ເສື້ອເນາະ. ເສື້ອເຈົ້າກໍມີແຕ່ເທົ່ານີ້ເນາະ. ເທົ່ານີ້ ມີແຕ່ເກົ່າເດ້ ພີ່ນ້ອງເອີຍ. ເກົ່າ ມັນບໍ່ມີເງິນຊື້ ແລ້ວກໍເຂົ້າອີກຢືມ ເຂົ້າພ້ອມ. ຢືມ ແລ້ວກໍເງິນອີກກໍຢາກໄດ້ອີກ ມັນບໍ່ມີ ຢາກຊື້ໃຫ້ລູກ ຢາກຊື້ໃຫ້ລູກເນາະ. ໂທລະສັບກໍລູກຢາກໄດ້ຢູ່ ຫາບໍ່ມີເງິນຊື້. ເອົາໂທລະສັບນະຕາມຫຼັງຊະ ເອົາເລື່ອງເຂົ້າເລື່ອງນ້ຳເນາະ. ເຂົ້ານ້ຳມັນບໍ່ມີ ເລື່ອງເຂົ້າເລື່ອງນ້ຳນີ້ກໍສຳຄັນເນາະ. ມັນບໍ່ກິນກໍເຍີະເນາະ ບໍ່ກິນກໍຕາຍເນາະ ເຂົ້ານະ. ໂອ້ຍ ບັດນີ້ນ້ຳໃຊ້ເດ້ ເອົາມາແຕ່ໃສ? ນ້ຳບໍ່ ຕັກຊັກ ເອົານ້ຳ ຕັກນ້ຳສ້າງບໍ່? ນ້ຳສ້າງ ເອົານ້ຳສ້າງເອົາເນາະ. ນ້ຳສ້າງເອົາ ຫຼືບໍ່ມີ ເອົາຕັກສ້າງ. ຝົນຕົກກໍຕົ້ງນ້ຳຝົນ ຝົນຕົກກໍຕົ້ງນ້ຳຝົນ. ຍາມນີ້ຍັງວ່າອາໄສນ້ຳຝົນເນາະ. ຖ້າຍາມແລ້ງກໍອຸກໃຈຢູ່ດອກ. ບັກຫຳໃຫຍ່ມານີ້ຢາກເຮັດຫຍັງໃຫ້ແມ່ເຮີ? ລອງຖາມເບິ່ງ ບັກ ຢາກໃຫຍ່ມານີ້ ອວຍໜ້າຂຶ້ນມາ ອວຍໜ້າຂຶ້ນມາ. ອ້າຍ ອັນບ່າວຊິຖາມມາ ໃຫຍ່ມາຊິເຮັດຫຍັງໃຫ້ແມ່? ໄປເຮັດງານ ໄປເຮັດງານ ໄດ້ເງິນມານີ້ຊິໃຫ້ແມ່ບໍ່? ລຳບາກຢູ່ບໍ່ຕອນນີ້? ລຳບາກ. ຊົງໃໝ່ຢາກໄດ້ຢູ່ບໍ່? ລົດຖີບຢາກໄດ້ຢູ່ບໍ່? ຂີ່ເປັນຢູ່ບໍ່? ເປະ ຈັກແຫຼະຕິ. ອາດຊິເປັນແລ້ວວ່າ ຄົນເຄີຍຂີ່ຢູ່ເນາະ. ເປັນນັ້ນແຫຼະ. ຍອງໝູ່ກໍບໍ່ເຍີະເຍາະປານໃດ ຢ່າມັນເຊງໝູ່ບໍ່ມີເງິນຊື້. ກໍລະດັບລ້ານປາຍພຸ້ນມາແຕ່ໃສ. ຄຳວ່າມີລົດຖີບນະ ດຸໝັ່ນກວ່າເກົ່າເດີ. ມື້ໜ້າຄັນວ່າມີລົດຖີບນີ້ ໂອ້ຍ ເວົ້າຂໍອະນຸຍາດນຳພີ່ນ້ອງເອີຍ ຄັນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ນີ້ ບາ ກະປູນີ້ ໂອ້ຍ ເຈົ້າຕ້ອງໄປຫາຂຸດມາຕ້ອນບ່າວແດ່ເດີ. ຢາກໄດ້ກະປູຫຼືເປົ່ານະ? ບໍ່ໄດ້ຢາກໄດ້ຫຍັງຫຼາຍເນາະ ພໍໄດ້ປີ້ງກໍພໍແຫຼະ. ກະປູນານີ້. ເນາະ ເຮົາເນາະ ພາກັນໄປຂຸດເນາະ. ຂຸດເປັນຢູ່ບໍ່? ເປັນ. ໂອເຄ ພີ່ນ້ອງເອີຍເນາະ ຖືວ່າຢູ່ແຄມໄຮ່ແຄມນາຢູ່ເດ້ ແຕ່ວ່າດິນນີ້ເປັນດິນຂອງຕົວເອງບໍ່? ໃຊ່ນະ ດິນນີ້ ເປັນຂອງຕົວເອງ. ເຂົ້າກໍໄດ້ປີລະ 10 ສອບຕິ. ມັນກໍຊິກຸ້ມຊິຫຸ້ມຫຍັງເນາະ. ບໍ່ກຸ້ມຄູ່ປີ ບໍ່ກຸ້ມຈັກປີ ບໍ່ກຸ້ມຈັກປີ ແຕ່ວ່າບືນ ບືນ ຫາມາ ບໍ່ຫາກໍບໍ່ກິນ. ດຽວນີ້ນະ ບໍ່ໄດ້ໄປເຮັດວຽກຫຍັງຈັກມື້ແລ້ວດຽວນີ້? ໂອ້ ຫຼາຍມື້ແລ້ວ ລູກໄຂ້ ແລ້ວບໍ່ໄປ. ລູກໄຂ້. ສ່ວນມາກ ນະ ປັດຈຸບັນນີ້ນະ ຄືທາງເອື້ອຍເຮັດຫຍັງແດ່? ຕອນນີ້ ສົມມຸດວ່າມັນຊິເປັນເງິນໃຫ້ເຈົ້າຕອນນີ້ ເຂົາດຳນາໄດ້ບໍ່ແຖວນີ້? ຍັງ ຍັງບໍ່ດຳ. ເອົາເງິນມາໃຊ້ຊະຊ່ວງນີ້ ສົມມຸດເຂົາຈ້າງຫຍັງແດ່ຊ່ວງນີ້? ກໍບໍ່ມີຄົນຈ້າງນີ້. ຊິຫຍ້າພືດຫຍ້າເມັດ ບໍ່ ຫຍ້າພືດຫຍ້າມັນຫາ ຄອຍລູກຄອຍໄຂ້ແລ້ວບໍ່ໄປ. ໂອ້ ແຕ່ເກົ່ານະເສຍຫຍ້າມັນ. ຮັບຈ້າງ. ເຂົາໃຫ້ເຈົ້າວັນເທົ່າໃດ? 120,000. 120,000. ມື້ໜຶ່ງນະ. ບໍ່ໄດ້ໄປຈັກມື້ແລ້ວ? ໂອ້ ຫຼາຍມື້ແລ້ວ ລູກໄຂ້ນີ້ກໍມັນຕົກຢູ່ຫ້າຫົກມື້ແລ້ວ. ຫ້າຫົກມື້ແລ້ວ. ໄຂ້ ໄຂ້ ແລ້ວກໍບໍ່ໄປໃສຢູ່. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ອັນນີ້ກໍໄດ້ ພະຍາດໂລຄາ ສາທຸ ກໍຢູ່ດີມີແຮງຢູ່ແລ້ວຫວາ? ສາທຸ. ຢູ່ດີມີແຮງຢູ່ເນາະ. ຕິແຕ່ບໍ່ມີເງິນຊື້ເຂົ້າຊື້ນ້ຳດຽວນີ້. ບໍ່ມີເງິນ ເຂົ້ານ້ຳກໍບໍ່ມີເງິນຊື້ ຊື້ມາເຮັດແປ້ງນົວກໍບໍ່ມີເງິນ ບໍ່ມີແນວຂາຍກໍບໍ່ມີແນວໄດ້. ມື້ນີ້ເຮັດກິນຫຍັງໃຫ້ລູກມື້ນີ້ຮະ? ເຈົ້ານະ ຫາໜໍ່ໄມ້ນະເດ້ຊິຕົ້ມ. ຫາໜໍ່ໄມ້ຊິຕົ້ມ. ຫາໜໍ່ໄມ້ໄດ້ອີກ. ເຈົ້າໄດ້ຫາໜໍ່ໄມ້ໄດ້ຢູ່ບໍ່? ບໍ່ໄດ້ເອົາຫາ. ໂອ້ຍ ເບິ່ງມື້ນີ້ເນາະ. ໄດ້ລະເຮີ້ຍ ຕ້ອງໄດ້ເດ້ມື້ໜ້ານີ້ເນາະ. ຄັນວ່າໄດ້ມາຕ້ອນແລ້ວ ໂອ້ ຢາກມີຂອງຕ້ອນຈາກໜໍ່ໄມ້ແຫຼະ. ເອົານຳທ້າວມົງກຸດເນາະ ທ້າວມົງ ວົງບໍ່? ມຸງ ມຸງເນາະ. ທ້າວມົງກຸດ ອາຍຸ 10 ເອີຍ ບໍ່ແມ່ນ 10 ເນາະ ອາຍຸ 8 ປີເນາະ ອາຍຸ 8 ປີ ບໍ່ໄດ້ຮຽນຊ້ຳ. ບໍ່ຮຽນ. ຮຽນຢູ່ຫ້ອງບໍ່ໄດ້ລະ ເຄີຍຮຽນຢູ່ຫ້ອງບໍ່ໄດ້? ໂອ້ຍ ຫັງກໍແຕ່ຍັງ ກໍແຕ່ຍັງນ້ອຍ ຮຽນອະນຸບານນະນະ ກໍເລີຍບໍ່ເປັນຊ້ຳ. ໃຄຢູ່ນີ້ ບໍ່ທັນໄດ້ເສັງລະຢ່າ. ເບິ່ງນີ້ຄືຊິບໍ່ຂີ້ດື້ປານໃດ ເບິ່ງນີ້ເດີ ຄືຊິຮູ້ຄວາມຢູ່ ຮູ້ຈັກເວົ້າກັບທາງບ່າວ ແລ້ວກະບໍ່ຢ້ານກ້ອງເນາະ. ດີແລ້ວ ດີແລ້ວ. ມື້ໜ້າຊິໃຫ້ເມືອຢູ່ນຳ ເມືອຢູ່ນຳບ່າວຢູ່ບໍ່? ຈັກແຫຼະ. ຮະ? ຈັກແຫຼະ. ຈັກແຫຼະຕິ. ຢາກຢູ່ນຳແມ່. ຢາກຢູ່ນຳແມ່. ຢ້ານແມ່ຢູ່ຄົນດຽວບໍ່? ເຈົ້າແພງແມ່ຢູ່ບໍ່ຫຳ? ແພງຢູ່ເນາະ. ເຮັດຫຍັງແດ່ສາຊ່ອຍແມ່ໄດ້ ຫະ? ໜຶ້ງເຂົ້າຊ່ອຍແມ່ໄດ້ຢູ່ບໍ່? ໜຶ້ງເຂົ້າຊ່ອຍແມ່ ຍັງບໍ່ໄດ້ບໍ່? ຍັງບໍ່ໄດ້ໜຶ້ງ ບໍ່ຄືຜູ້ຍິງເດ້ເນາະ. ຢ້ານນ້ຳຮ້ອນລູກ ຢ້ານດັງໄຟກໍບໍ່ເປັນ. ບໍ່ ຄັນເດັກນ້ອຍຜູ້ຍິງຊິຂີ້ດື້ແດ່ເດ້ນີ້. ຊ່ຳນີ້ນີ້ກໍໜ້າຈະໄດ້ລະ. ບໍ່ເຮັດຫຍັງຢູ່ ບໍ່ເຮັດຫຍັງຢູ່. ບໍ່ຕິແລ້ວ ມັນບໍ່ເປັນ. ນ້ອຍ ເສື້ອຜ້າໜ້າແພ ພີ່ນ້ອງເອີຍ ມຸມເມົາເບິດ. ອັນນີ້ຄືເວົ້າຄວາມຈິງເດີເນາະ. ໂອ້ຍເນາະ ຢາກຊື້ໃໝ່ໃຫ້ທາງເອື້ອຍເດ້ເນາະ. ຮ້ອນໄດ໋ນີ້ເນາະ. ຮ້ອນແລ້ວແຫຼະ. ນອນກາງຄືນໄດ້ສາ ເຮັດແນວໃດນີ້ ມັນບໍ່ມີພັດລົມນີ້? ເອົ້າ ກໍນອນ ບໍ່ມີກໍຢ່າມັນ. ເອົາຫວີເອົາເນາະ ຈວດໆ ຫວີເອົາ. ຫວີເອົາ. ຊິໃຊ້ໄຟຟ້າກໍບໍ່ໄດ້ ຮ້ອນເດ້ນີ້. ຮ້ອນ. ໂອ້ຍ ພໍ່ກັບແມ່ໄປໃສເກາະເຈົ້າ ຂອງເຈົ້ານະ? ຂໍອະນຸຍາດນຳພໍ່ກັບແມ່. ເຊ ແຕ່ຍັງນ້ອຍ ຜູ້ບໍ່ມືຫຍັງ. ບໍ່ເຄີຍເຫັນຊ້ຳ. ເອົາ ເຫັນພໍ່ຮູ້ເມີຢູ່ແມ່ນະ ພໍ່ກໍຮູ້ເມີຢູ່. ພໍ່ກໍຮູ້ເມີຢູ່. ຂ້ອຍຮູ້ຈັກຢູ່ ຫາກແຕ່ວ່າບໍ່ໃຫຍ່ປານໃດ. ເຮົາຮູ້ຈັກພໍ່ແມ່ນະ ກໍເຊແຕ່ຍັງນ້ອຍພຸ້ນ. ເອົ້າ ກ່ອນອື່ນບາດນີ້ ທໍ້ຢູ່ບໍ່? ຮະ? ເຈົ້າທໍ້ຢູ່ບໍ່? ເພິ່ນນະ ເຈົ້ານະ ເມື່ອຍທໍ້ຢູ່ບໍ່ວະ? ເມື່ອຍຢູ່. ເມື່ອຍຢູ່ ກໍບໍ່ວ່າບໍ່ນັ້ນກະ ກະສູ້ເນາະ. ສູ້. ຖາມວ່າທໍ້ບໍ່ນີ້ ກໍບໍ່ທໍ້ໄດ້ຕິ. ຄັນທໍ້ມານີ້ ລູກຊິກິນຫຍັງເນາະ? ເອົ້າ ແມ່ນບໍ່? ເມື່ອຍນັ້ນແຫຼະ ເຮົາເຮັດ ບໍ່ເຮັດກໍບໍ່ໄດ້ກິນ. ບໍ່ເຮັດກໍບໍ່ໄດ້ກິນເນາະ. ໄລ່ຊື່ໃຜກໍຄອບຄົວໃຜມັນ ນ້ອງກໍມີແມ່ ມີລູກມີເມຍ. ບໍ່ ເລື່ອງຍາດຕິພີ່ນ້ອງນີ້ຊິບໍ່ເວົ້າຫຍັງຫຼາຍ ພີ່ນ້ອງເອີຍເນາະ. ແບບວ່າກໍຮັກກໍແພງກັນຢູ່ ແຕ່ວ່າເຂົາກໍຄອບຄົວເຂົາຊະ. ໃຫ້ເຮົາເວົ້າແນວນີ້ຊະ. ມັນຈັ່ງບໍ່ຜິດ ອັນນ່າ ຜິດນ້ອງ. ກະຖືວ່າມັນກະ ໃຜໆກະດີ້ນລົນພໍໃຜພໍລາວ. ກະເລີຍດີ້ນລົນແຕ່ສອງແມ່ລູກບາດນີ້ເນາະ. ດຳນາເປັນຢູ່ບໍ່ຫຳ? ເປັນຢູ່. ດຳຊ່ອຍແມ່ຢູ່ບໍ່ລະ? ດຳກໍຊ່ຳນັ້ນແຫຼະ ຍັງນ້ອຍ. ຍັງນ້ອຍເນາະ. ນັ້ນກໍດຳ ດຳກົກດຳໄດ ຫຼິ້ນນ້ຳ. ເຂົ້າມົງກຸດເນາະ. ເປັນໝູ່ບ້ານທີ່ເກົ່າແກ່ຢູ່ເດ້ ພີ່ນ້ອງເອີຍເນາະ. ອັນນີ້ກໍໄດ້. ເອີຍ ພຸ້ນແຫຼະເດີ ສະເດີ ຄັນວ່າມີໂອກາດບຸນວາສະໜາ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນແລ້ວຊິເຂົ້າມາໃໝ່ເນາະ. ມື້ນີ້ກໍເອົາ ນົບມືຂຶ້ນເຈົ້ານັ້ນ ກະຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນຟັງນະ ໃຫ້ເຈົ້າເວົ້າຄືຜົມກີ້ນີ້ ເລື່ອງເຂົ້າເລື່ອງນ້ຳ ໃຫ້ເພິ່ນຊ່ອຍ ເວົ້ານຳຜູ້ໃຫຍ່ເພິ່ນແດ່ເດີເອື້ອຍເດີ. ເອົາ ສາທຸ ເວົ້ານຳເພິ່ນດູ. ສະບາຍດີ. ສະບາຍດີຕິ. ເອົ້າ ຜູ້ໃຫຍ່ເພິ່ນຟັງນີ້ ເອົ້າ ໃຫ້ເພິ່ນຊ່ອຍເລື່ອງເຂົ້າເນາະ. ກັບເລື່ອງເສື້ອເລື່ອງສິ້ນ ຢູ່ ຜ້າແພນັ້ນແຫຼະມັນບໍ່ມີ. ເອີຍ ໃຊ້. ສູ້ໆເນາະ. ເບິ່ງ ບໍ່ຈິດກໍ ໂອ້ຍ ເບິ່ງ ກໍມີເງິນອັນນັ້ນເດ້ພີ່ນ້ອງເນາະ ມີເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ກໍຄືເປັນເງິນຜູ້ໃຫຍ່ເພິ່ນພີ່ນ້ອງເນາະ ທີ່ໃຫ້ກັບບໍ່ຈິດເປັນສະພານບຸນໃຫ້ນີ້ແຫຼະ. ຊື້ຂອງມາ ເປັນເງິນຈຳນວນ ຂໍອະນຸຍາດເດີເນາະ ໃນເມື່ອກະ ດຽວຂໍອະນຸຍາດເອົາເງິນທາງຜູ້ຫຼັກຜູ້ໃຫຍ່ເພິ່ນ ວ່າຊິເງິນອັນນ່າ ຕິດຖົງກໍບໍ່ໄດ້ພີ່ນ້ອງ ແຕ່ວ່າກໍເອົາ ຂໍອະນຸຍາດເອົາເງິນເນາະ ໃຫ້ 100,000 ກີບ ເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເດີ. ໂອເຄ ນົບມືຂຶ້ນແດ່ ນົບມືຂຶ້ນ ນົບມືຂຶ້ນ. ໂອເຄ ຂອບໃຈ ໂອເຄ ກະຍັງໂຊກດີພີ່ນ້ອງເນາະ ທີ່ໄດ້ເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ພໍໄດ້ໃຫ້ໄປຊື້ເກືອ ປາແດກ ໝາກພິກ ແປ້ງນົວເນາະ. ໂອ້ຍ ເພື່ອຈະຫາເງິນແສນໄດ້ນີ້ກໍບໍ່ແມ່ນງ່າຍເດ້ນີ້ເນາະ. ເມື່ອຍ ເອົາໄປ ບໍ່ຫາກໍບໍ່ໄດ້. ໂອເຄຊັ້ນ ຢູ່ດີມີແຮງເດີ. ໂອເຄ ສະບາຍດີ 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 ສະບາຍດີ. ໄປໆໆ ພີ່ນ້ອງເດີເນາະ ຈັ່ງໃດກໍໄດ້ຢູ່ດີມີແຮງເນາະ. ຂໍອະນຸຍາດບັດຄຳນຳຫຼາຍໆ ມື້ນີ້ວັນນີ້ກໍໄດ້ຖືວ່າໄດ້ມາສຳພາດຖາມໄຖ່ເນາະ ໃນເລື່ອງຄອບຄົວເພິ່ນ ກໍຖືວ່າເອົາໃຫ້ກັບທັງ ອັນນ່າ ພໍ່ແມ່ພີ່ນ້ອງ FC ເນາະ ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາ ພີ່ນ້ອງເອີຍເນາະ ໃນເລື່ອງການຊົດຊ່ວຍເຫຼືອເພິ່ນເນາະ ເຫັນດີບໍ່ ຫຼືວ່າຈັ່ງໃດ ກໍລໍລຸ້ນລໍຊົມເບິ່ງໄປນຳກັນເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍໄດ້ ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນ ກໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມເດີພີ່ນ້ອງເດີ. ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນ ຂໍກ່າວຄຳວ່າ ສະບາຍດີ ສະບາຍດີ.